ສາທຸ ຈະເລີນພອນເນາະ ສັດທາຍາດໂຍມ. ມື້ນີ້ກໍເປັນໂອກາດດີ ວັນທີ 9 ເດືອນ 12 2024 ມື້ນີ້ເຮົາກໍຈະໄດ້ມາແຈກເຄື່ອງໃຫ້ແກ່ພີ່ນ້ອງຊາວອິນເດຍເນາະ. ເຄື່ອງອຸປະໂພກບໍລິໂພກທີ່ເຮົາຈະໄດ້ມາແຈກຢາຍໃນວັນນີ້ເນາະ ກໍຊິມີຜ້າຫົ່ມ ມີແຟັບ ມີຂະໜົມ ມີນົມເນາະ ໃຫ້ແກ່ພີ່ນ້ອງຊາວອິນເດຍ ກໍລວມທັງເບິດມີຢູ່ 100 ຊຸດເນາະ. ມາ ເຮົາກໍຊິພາໄປເບິ່ງບັນຍາກາດເນາະ. ອັນນີ້ກໍຊິເປັນເຄື່ອງເນາະ ຈຳນວນໜຶ່ງ ທີ່ວ່າເຮົາໄດ້ລວບລວມປັດຈຸປັດໄຈກັນເນາະ ຂອງຄະນະສະແດງບຸນອິນເດຍຂອງເຮົາເນາະ. ຂໍທາງໃຫ້ເນາະ. ອັນນີ້ຈະເປັນເຄື່ອງ ເຮົາກໍຊິໄດ້ໄປແຈກບັດໃຫ້ເຂົາເຈົ້າແລ້ວເນາະ. ກໍຊິໃຫ້ເຂົາເຂົ້າມາເພື່ອມີຄວາມເປັນລະບຽບຮຽບຮ້ອຍ. ດຽວຊິພາໄປເບິ່ງເນາະ ເຂົາເຈົ້າກໍມາສ່ວນໜຶ່ງແລ້ວເນາະ ອາດຈະມາບໍ່ທັນເບິດ ມາເບິດກໍຊິໄດ້ໃຫ້ເຂົ້າມາຮັບເອົາ ລຽນແຖວເຂົ້າມາເອົາເນາະ. ເພາະວ່າຖ້າວ່າເຮົາບໍ່ໃຫ້ແຈກບັດນີ້ ເຂົາເຈົ້າຊິມາແບບວ່າມາເຕັມເລີຍ. ອັນນີ້ກໍຊິເປັນພີ່ນ້ອງອິນເດຍຂອງເຮົາເນາະ ກຳລັງລໍຖ້າຢູ່ທາງພີ້ ກໍຫຼາຍຜູ້ຫຼາຍຄົນ. ອັນນີ້ກໍພີ່ນ້ອງທີ່ວ່າຈະມາຮັບຂອງໃນມື້ນີ້ເນາະ. ນີ້ເຮົາກໍໄດ້ໄປແຈກບັດ ສະເພາະຄົນທີ່ມີບັດເນາະ ຈັ່ງວ່າເຂົ້າມາໄດ້ເນາະ ຈຳນວນ 100 ຄົນ ເພາະວ່າເຮົາມີຈຳກັດເນາະ ເອົາຫຼາຍກໍບໍ່ໄດ້ເນາະ. ບັດເຮົານີ້ ມີບັດຈັ່ງໃດເນາະ. ອັນນີ້ກໍເປັນບັດ ກໍລໍຖ້າໜ້ອຍໜຶ່ງເດີ. ມາເມັດແລ້ວບໍ່ເນາະ? ໂອ້ ອັນນີ້ກໍໜ້າຕາດີເລີຍເນາະ. ບາຍບາຍ. What is your name? And you? ບໍ່ຮູ້ດອກ. ວ່າໄວ້ເນາະ ພາສາເນາະ. ນີ້ ອັນນີ້ກໍນ້ອງນ້ອຍ ນີ້ນ້ອງນ້ອຍ. ເອີ ເອົາຈື່ເອົາເລີຍ ຈື່ເອົາເລີຍເນາະ. ນີ້ ອັນນີ້ກໍສ່ວນໜຶ່ງເນາະ ກໍມານັ່ງຖ້າ ລໍຖ້າແປັບໜຶ່ງເດີເນາະ ຖ້າແປັບໜຶ່ງເນາະ ກຳລັງລວບລວມເນາະ. ເບິ່ງກ້ອງພີ້ເດີ.